ການປະຊຸມມັນຊິບໍ່ເປັນວຽກ ຖ້າປະຊຸມແບບນະໂມ NAMO ນະໂມ no action meeting only ມີແຕ່ປະຊຸມ. ໂອ້ຍ ດຽວນີ້ທາລາດກຳລັງວຽງກອງອາຍາກັນຢູ່ຫັ້ນນະ ຮຸມກັນໄປປະຊຸມ ປະຊຸມແລ້ວ ແລ້ວກໍຮອດທ່ຽງກໍພາກັນເລີກມາລະ. ດຽວນີ້ມີພະນັກງານມາສະເໜີວ່າ ຫົວໜ້າ ອົງກອນເຮົານີ້ນະ ປະຊຸມຫຼາຍໂພດ ເຮົາຊິແກ້ໄຂຈັ່ງໃດ? ຜົມເວົ້າຫົວໜ້າວ່າຈັ່ງໃດ? ຊັ້ນເອີ້ນກັນມາປະຊຸມຫາວິທີແກ້ໄຂ. ໜັກກວ່າເກົ່າອີກແມ່ນບໍ່? ໂອເຄ ການປະຊຸມກໍເປັນວຽກ ຖ້າເຮົາປະຊຸມກະທັດຮັດ ຊັດເຈນ ມີ call to action ມີ minute ໃຜເຮັດຫຍັງເມື່ອໃດ. ກ່ອນຈະປະຊຸມຕ້ອງມີການຖາມຜົນຂອງກອງປະຊຸມຄັ້ງກ່ອນ ໃຜເຮັດຫຍັງແນວໃດ ແລ້ວຈຶ່ງຄ່ອຍເຂົ້າມາສູ່ຄັ້ງນີ້. ອັນນັ້ນຈຶ່ງກ່ອນວ່າປະຊຸມມີເນື້ອໃນ ແລະ ທຸກຄົນທີ່ເຂົ້າຮ່ວມກອງປະຊຸມເອງກໍຕ້ອງໄດ້ກຽມວຽກຂອງຕົວເອງ ບໍ່ແມ່ນໄປຄົ້ນຄວ້າຢູ່ໃນກອງປະຊຸມຫັ້ນ. ກອງປະຊຸມມັນຊ້າທຸກມື້ນີ້ຍ້ອນຫຍັງ? ຍ້ອນເຂົາສົ່ງເອກະສານໃຫ້ແລ້ວບໍ່ອ່ານ ແລ້ວໄປເຮັດຫຍັງ? ໄປອ່ານໃນກອງປະຊຸມຫັ້ນ ມັນກໍເລີຍຊ້າ.